ທຸກຄົນ, ປະເດັນທີ່ວ່າເຈົ້າໜ້າທີ່ຕຳຫຼວດລາວສາມາດຈັບນາງບົວ ຫຼືວ່ານາງຈູມໄດ້ ໃນຄະດີຄາດຕະກຳຍາຍໄວ 79 ປີ ແລ້ວໜີມາກົບດານຢູ່ປະເທດລາວຫັ້ນນະ, ກໍເຫັນຂ່າວລືກັນໃນແວດວົງຂອງອິນຟລູເອັນເຊີເນາະ, ແຕ່ວ່າບໍ່ທັນໄດ້ເຫັນເຈົ້າໜ້າທີ່ຕຳຫຼວດລາວອອກມາຖະແຫຼງການ ຫຼືວ່າມີຮູບ ມີວິດີໂອ ມີພາບອອກມາສູ່ສາທາລະນະໄດ້ທຸກຄົນເນາະ, ເພິ່ນບໍ່ທັນໄດ້ຖະແຫຼງການ. ແລ້ວກໍຂ່າວນີ້ນະ ກໍບໍ່ໄດ້ຢືນຢັນວ່າເປັນຂ່າວຈິງຫຼືບໍ່, ມັນເປັນຂ່າວລືໃນແວດວົງອິນຟລູເອັນເຊີຊື່ໆເນາະທຸກຄົນເນາະ. ຈິງຫຼືບໍ່ນັ້ນ ມາຮອດມື້ນີ້ ວິນາທີນີ້ ກະບໍ່ທັນໄດ້ເຫັນເພິ່ນອອກມາຖະແຫຼງການ. ມັນຜ່ານມາເກືອບ 24 ຊົ່ວໂມງແລ້ວເນາະ, ນັບຈາກທີ່ວ່າເພິ່ນຈັບໄດ້ຕາມຂ່າວເດ້ວ່າ ບ່າຍໂມງຂອງວັນທີ 23 ມາມື້ນີ້ວັນທີ 24 ແລ້ວ, ດຽວນີ້ກະ 9 ໂມງແລ້ວເນາະ, ກໍຍັງບໍ່ທັນໄດ້ເຫັນຂ່າວ ບໍ່ທັນໄດ້ເຫັນຖະແຫຼງການໃດໆເລີຍເນາະ. ຈັກໜ້ອຍເພິ່ນຊິວ່າເວົ້າໄປເອງ, ຖ້າເຈົ້າໜ້າທີ່ເພິ່ນອອກມາຖະແຫຼງຈະດີກວ່າ. ຈັກຈັບໄດ້ຈິງຫຼືບໍ່ເນາະທຸກຄົນ.